ຫ່າງຫາຍຈາກການເຮັດຄລິບໂມບາຍລີເຈນໄປດົນ, ມື້ນີ້ເຮົາຈະມາສຸ່ມເອົາຄາແຣັກເຕີ ແລ້ວກະສະກິນໂຣເຈີມາໃໝ່. ຄລິບນີ້ເຮົາຈະມາເອົາຢູ່ສອງສະກິນ, ມາຖ້າເບິ່ງເຮົາເຮັດສູດປະຢັດມັນຈະໝົດເທົ່າໃດ ຈັກເພັດ. ແລ້ວກະຕູ້ເມໂທຊີໂຣອີ່ຫຍັງນີ້ ມັນຈະມີຕົວຟຣີມາສອງຮອບ. ສ່ວນຄາແຣັກເຕີໂຕອີກຕູ້ໜຶ່ງຫັ້ນແມ່ນໃຊ້ເພັດພຽວໆເລີຍກັບເພັດທອງ. ສ່ວນຕູ້ເຊັນໄຊຍາ ແລະ ຕູ້ກ່ອນໜ້າເຊັນໄຊຍາຫັ້ນກະໄດ້ເບິດແລ້ວ ມີເບິດແລ້ວ ກະເລີຍບໍ່ໄດ້ສຸ່ມ. ມັນມີແຕ່ສະກິນເກົ່າມາທັບ ເຮົາຕົກເລື້ອຍໆເລີຍ ຈາກ 4600 ມີແຕ່ສະກິນເກົ່າມາຫຼາຍຈົນຕົກລົງມາທັບ 5100. ສ່ວນມັນຈະມີສະກິນໃໝ່ມາເທື່ອໜຶ່ງ ບໍ່ແມ່ນທຳມະດາ ຖ້າເປັນເດືອນ ຄົນອື່ນຈົນແຊງເອົາແຊງເອົາ. ໂມບາຍລີເຈນເຮົາໂພສຂາຍໄປ 53 ລ້ານ ກະມີຄົນຖາມຫຼາຍຢູ່ ແຕ່ວ່າເຂົາເຈົ້າຕໍ່ລາຄາຫຼາຍໂພດ. ຊ່ວງນີ້ເຫັນການປະມູນລາຄາໄອດີມາແຮງ, ລອງໄດ້ປະມູນເບິ່ງບໍ່ເນາະ? ໄດ້ໜ້ອຍໄດ້ຫຼາຍບໍ່ສຳຄັນ, ສຳຄັນແຕ່ວ່າໄດ້ອອກ ເພາະວ່າບໍ່ຄ່ອຍໄດ້ຫຼິ້ນແລ້ວ. ມີແຕ່ນ້ອງຊາຍກັບຫຼານຫຼິ້ນ, ຫາເວລາວ່າງມາເຕີມເກມມາອັດຄລິບນີ້ກະຍັງບໍ່ມີເລີຍ. ຊຸມື້ນີ້ເຮັດວຽກໜັກ, ສອງມື້ໄດ້ນອນເທື່ອໜຶ່ງເນາະ. ເວລາອັດຄລິບ ເວລາຫຼິ້ນເກມນີ້ບໍ່ມີຢູ່ແລ້ວ, ດົນໆທີ່ໄດ້ເຂົ້າມາເຕີມຖ່າຍຄລິບໄວ້ນີ້. ຖ່າຍໄວ້ກະຖ່າຍບໍ່ໝົດ, ບາງອັນເຮົາເຕີມໄປເຮົາກະບໍ່ໄດ້ຖ່າຍກະມີ. ຢ່າລືມໄປຕິດຕາມສາມເພຈຂອງເຮົາແດ່, ເພຈມິສເຕີບອດຈຳໜ່າຍຄອມພິວເຕີ, ເພຈມິສເຕີບອດເກມເມີ ແລ້ວກະເພຈ BSPJ Shop. ທັງສາມເພຈກະຕົງຕາມຊື່ມັນເລີຍເນາະ. ມິສເຕີບອດຈຳໜ່າຍຄອມພິວເຕີກະເປັນເພຈຂາຍຄອມ ອຸປະກອນຄອມ. ສ່ວນເພຈມິສເຕີບອດເກມເມີກະໄວ້ລົງຄລິບເກມຕ່າງໆ ຄືກັບຕິກຕັອກເຮົານີ້ເລີຍ. ສ່ວນເພຈ BSPJ Shop ກະຕົງຕາມຊື່ເລີຍ, ຂາຍທຸກຢ່າງ. ຊ່ວງນີ້ບໍ່ຄ່ອຍມີເວລາວ່າງ ແລ້ວກະຊິຄ້ານໆແດ່ໃນການເຮັດຄລິບ ເພາະວ່າວຽກມັນຫຼາຍ ມັນເມື່ອຍ, ເວລາວ່າງຫຼິ້ນເກມກະບໍ່ມີ, ອັດຄລິບກະບໍ່ມີ. ແຕ່ຈະພະຍາຍາມເຮັດຄລິບໃຫ້ມັນໄດ້ຫຼາຍທີ່ສຸດ ເພື່ອໃຫ້ວ່າຊ່ອງມັນບໍ່ວ່າງ ແລ້ວກະຄົນເບິ່ງມັນຈະບໍ່ຫາຍ. ສ່ຳນີ້ກະຖືວ່າຫາຍໄປຫຼາຍເຕີບແລ້ວ. ແຕ່ກ່ອນຄລິບໜຶ່ງເກືອບແສນວິວທຸກຄລິບ, ປັດຈຸບັນຫຼັກພັນ, ບາງຄລິບຫຼັກຮ້ອຍກະມີ. ເບິ່ງສຽງອາດຈະແປກໆເນາະ ເພາະວ່າບໍ່ສະບາຍໜ້ອຍໜຶ່ງ, ເຈັບຄໍເປັນຫວັດ. ເລື່ອງເງິນໃນການເຕີມນີ້ບໍ່ຕ້ອງຫ່ວງເລີຍວ່າເຮົາຈະບໍ່ມີເຕີມ, ແຕ່ເຮົາບໍ່ມີເວລາຫຼາຍກວ່າ. ຄັນຈະໃຫ້ເງິນນ້ອງຊາຍກັບຫຼານເຕີມ ແລ້ວມາອັດຄລິບ ກະຢ້ານເຂົາເຮັດບໍ່ເປັນ ຫຼືຢ້ານເຂົາລັອກເງິນ ກະເລີຍວ່າບໍ່ໄດ້ໃຫ້ເຂົາເຮັດ. ກະຄືເຮົາເອົາຮູບຂຶ້ນໃຫ້ເບິ່ງນີ້ແຫຼະ, ສອງຕູ້ກ່ອນໜ້າເຮົາກະມີເບິດສາມໂຕແລ້ວ, ແລ້ວກະໄດ້ມາເພີ່ມອີກສອງໂຕ, ໂຕເຮົາກຳລັງເຮັດຄລິບນີ້ແຫຼະ. ປ່ອຍໄວ້ກ່ອນເລີຍເນາະ, ຢ້ານຄົນເບິ່ງຄລິບບໍ່ຈົບ ກະເລີຍສະປອຍໄວ້ກາງຄລິບເລີຍ. ເວົ້າງ່າຍໆ ກະສອງສະກິນນີ້ເບິດໄປປະມານ 6000 ກວ່າເພັດ, ຕົກໂຕລະ 3000 ເພັດ. ແຕ່ວ່າມັນຈະມາໝົດນຳໂຕຄາແຣັກເຕີຫຼາຍກວ່າ ເພາະວ່າມັນໄດ້ໃຊ້ເພັດພຽວໆ. ສ່ວນໂຕໂຣເຈີທີ່ມັນມີຕົວຟຣີສອງຮອບ ມັນຈະປະຢັດໜ້ອຍໜຶ່ງ ເພາະວ່າມັນມີຕົວຟຣີ. ໜ້າຈະເປັນ 4000 ຕໍ່ 2000 ຫຼາຍກວ່າ. ຮອບແລກເຕີມໄປ 1400 ກວ່າເພັດ, ຮອບທີສອງເຕີມໄປ 600 ກວ່າເພັດ, ຮອບທີສາມເຕີມໄປ 700 ກວ່າເພັດ, ຮອບທີສີ່ເຕີມໄປ 1400 ກວ່າເພັດອີກ, ຮອບທີຫ້າເຕີມໄປ 300 ເພັດ, ຮອບທີຫົກເຕີມໄປ 800 ກວ່າເພັດ, ລວມທັງໝົດ 5000 ກວ່າເພັດ ສະເພາະຫົກຮອບທີ່ມີໃນຄລິບ. ຍັງບໍ່ລວມເຮົາເຕີມນອກ ໜ້າຈະເກີນ 6000 ກວ່າເພັດ ເພາະວ່າເຮົາກະສຸ່ມມື້ລະຄັ້ງ ແລ້ວກະສຸ່ມຕອນບໍ່ໄດ້ອັດຄລິບອີກໜ້ອຍໜຶ່ງ ກະບໍ່ໜ້ອຍດອກເນາະ ຫຼາຍເຕີບ. ລວມກັນກະປະມານ 6000 ກວ່າເພັດ. ຖ້າເຕີມຮ້ານນອກກະຊິປະມານລ້ານເຈັດ ລ້ານແປດ, ຖ້າເຕີມຜ່ານຄູດ້າຊັອບ ຫຼືວ່າໂຕເກມກະຊິປະມານ 2 ລ້ານ 5. ຖ້າເຕີມຜ່ານຮ້ານນອກລ້ານເຈັດ ລ້ານແປດ ກະຊິຕົກໂຕລະປະມານ 8 9 ແສນ. ຖ້າວ່າເຕີມຜ່ານໂຕເກມ ຫຼືວ່າຄູດ້າຊັອບ ກະຊິຕົກໂຕໜຶ່ງປະມານລ້ານເອັດ ລ້ານສອງ. ຂະໜາດວ່າເຮົາສຸ່ມເອົາໂຕດຽວຍັງເບິດຫຼາຍປານນີ້ເນາະ, ດວງເຮົາກາກແດ່ ໄດ້ເໝົາເບິດຕູ້. ຄັນແມ່ນຄົນອື່ນສຸ່ມກະອາດຈະໝົດໂຕລະ 5 6 ແສນ ຫຼືວ່າ 6 7 ແສນ ປະມານນັ້ນແຫຼະ. ແຕ່ວ່າດວງເຮົາຄ່ອນຂ້າງກະຈອກໜ້ອຍໜຶ່ງ. ອັນສ່ຳນີ້ນີ້ໄດ້ແຕ່ໂຕແລກນະນີ້, ຄັນແມ່ນໂຕທີສອງ ໂຕທີສາມ ໂຕທີສີ່ ໂຕທີຫ້າ ມັນໄດ້ໃຊ້ເພັດພຽວໆນີ້ແຮ່ງເບິດຫຼາຍກວ່ານີ້ອີກ. ເວົ້າງ່າຍໆ ໂຕໜຶ່ງບໍ່ຕ່ຳກວ່າລ້ານແປດຫາ 2 ລ້ານ. ອັນນີ້ເປັນນຳດວງເຮົາ ແລ້ວກະໄອດີເຮົານຳ. ໄອດີເຮົາມັນຈະຄ່ອນຂ້າງແຕ້ມອອກຍາກ ແລະຈະສຸ່ມຕົວລະຄອນບໍ່ຄ່ອຍອອກ. ເຫັນບໍ່ ຄລິບໂຕນາຮູໂຕະເຮົາສຸ່ມໄປ 60000 ເພັດ, ກະຄິດເບິ່ງແຕ່ວ່າ 60000 ເພັດບໍ່ອອກຈັກສະກິນເລີຍ. ປົກກະຕິຄົນອື່ນ 30000 ຫາ 50000 ກະອອກແລ້ວ ໜຶ່ງຫາສອງສະກິນ. ນີ້ແຫຼະເຮົາຈຶ່ງວ່າຢ່າເອົາມາດຕະຖານຂອງເຮົາໄປທຽບກັບຄົນອື່ນ ເພາະວ່າຂອງເຮົາມັນຈະດວງເກືອ, ແຕ່ວ່າຂອງຄົນອື່ນອາດຈະດວງດີກວ່ານີ້ ມັນເລີຍເບິດໜ້ອຍ. ເຂົາເຈົ້າເລີຍເວົ້າໄດ້ວ່າມັນໝົດໜ້ອຍ. ມັນທຽບກັນບໍ່ໄດ້ ແຕ່ລະໄອດີ ແລະກະດວງຂອງແຕ່ລະຄົນ ຢ່າເອົາມາປຽບທຽບກັນ. ເຫັນເດັກນ້ອຍມັກຖຽງກັນຢູ່ໃນຄອມເມັນ ກະເລີຍຂໍບອກໄວ້ວ່າມັນດວງບໍ່ຄືກັນ, ບໍ່ຕ້ອງຖຽງກັນໃຫ້ເສຍເວລາ. ແລະກະຢ່າລືມໄປຕິດຕາມເພຈມິສເຕີບອດຈຳໜ່າຍຄອມພິວເຕີ, ມິສເຕີບອດເກມເມີ ແລະກະຮ້ານ BSPJ Shop ທັງສາມເພຈຂອງເຮົາ. ອະນາຄົດອາດຈະມີເພຈຂາຍລົດເພີ່ມເຂົ້າມາ ແລະກະໄອດີນີ້ເຮົາກະຍັງຂາຍຢູ່ເດີ 53 ລ້ານຄືເກົ່າ, ສະກິນເພີ່ມມາຫຼາຍ. ຕອນນັ້ນໂພສໄປ 53 ລ້ານ ສະກິນມີ 810 ປາຍ, ປັດຈຸບັນມີ 820 ປາຍແລ້ວ. ສະເພາະ 2025 ເຮົາກະເຕີມໄປ 100 ກວ່າລ້ານແລ້ວ.